ຕອນນີ້ກໍຄືຢາກຖາມຄຳຖາມໜຶ່ງ ຖາມຄົນລາວທີ່ມາເຮັດງານຢູ່ໄທຫັ້ນນະ ຄົນລາວທຸກໆຄົນເລີຍ. ຕອນນີ້ກໍຄືຂາຍເຄື່ອງຢູ່ ປົກກະຕິຂ້ອຍຂາຍກາແຟເນາະ ຂາຍກາແຟຮ້ານນີ້ ດຽວຍື່ນໃຫ້ເບິ່ງ. ນີ້ ກາແຟມັນຊິຢູ່ຮ້ານນີ້ ແຕ່ມັນຊິມີສອງຮ້ານ ແຕ່ເຈົ້າຂອງອັນດຽວກັນ. ອັນນີ້ຊິຂາຍລູກຊິ້ນ ພໍຮອດຕອນແລງມາໃກ້ຊິເລີກວຽກ ຫຼືໃກ້ຊິປິດຮ້ານ ຂ້ອຍຊິມາຂາຍລູກຊິ້ນແທນລາວນະ ລາວຊິກັບບ້ານກ່ອນ. ເຫດການກໍຄື ສຽງມັນກໍຊິເບົາໆແດ່ໜ້ອຍໜຶ່ງເດີ ເພາະວ່າບໍ່ໄດ້ເອົາໄມມາ. ກໍຄືຢາກມາຖາມເນາະ ແລ້ວມີຜູ້ຍິງສອງຄົນ ຜູ້ຍິງສອງຄົນມາຊື້ລູກຊິ້ນ ມາຊື້ລູກຊິ້ນນະ 10 ໄມ້ 10 ໄມ້ ແລ້ວມາສັ່ງລູກຊິ້ນນີ້ແຫຼະ ແລ້ວບໍ່ຮູ້ເຂົາເຈົ້າລົມຫຍັງກັນດອກ ສອງຄົນນະ ລົມກັນແບບເວົ້າແບບເວົ້າບໍ່ມ່ວນເລີຍ ລົມກັນແບບເວົ້າບໍ່ມ່ວນ ເວົ້າແບບເວົ້າສຽດເວົ້າສີຫັ້ນນະ ເຂົາເຈົ້າລົມກັນແຫຼະ ແບບຍື່ນໂທລະສັບໃຫ້ກັນເບິ່ງຫັ້ນນະ ແບບ ເຮີ້ຍ ແກດູນີ້ສິ ອີ່ຫຍັງແບບນີ້ຫັ້ນນະ ລົມໂທລະສັບ ລົມໄປລົມມາແຫຼະ ເວົ້າ ເວົ້າຢູ່ໃນໜ້າຮ້ານລູກຊິ້ນນີ້ແຫຼະ ເວົ້າຢູ່ໜ້າຮ້ານລູກຊິ້ນ ຂ້ອຍກໍຍ່າງລູກຊິ້ນຢູ່ເນາະ ຂ້ອຍກໍຍ່າງລູກຊິ້ນຢູ່. ກໍຄືບອກເລີຍວ່າວິດີໂອນີ້ທີ່ຂ້ອຍລົງມາເວົ້າລົງນີ້ ມັນບໍ່ແມ່ນຄອນເທັນເດີ ມັນບໍ່ແມ່ນຄອນເທັນເດີ ສິ່ງທີ່ຂ້ອຍມາເວົ້ານີ້ບໍ່ແມ່ນຄອນເທັນ ຫຼືວ່າອີ່ຫຍັງໃດໆທັງສິ້ນ. ກໍຄືຢາກເອົາມາຖາມທຸກໆຄົນເນາະ ຄົນລາວທີ່ມາເຮັດງານໃນໄທນີ້ ຊຸມເຈົ້າເຄີຍໄດ້ຍິນຄຳນີ້ບໍ່? ຄຳວ່າ ລາວມາກ ໂຄດລາວເລີຍ ໂຄດລາວເລີຍອະ ລາວມາກ ເຄີຍໄດ້ຍິນຄືກັນບໍ່? ຄືຢາກຮູ້ວ່າມັນສື່ເຖິງຫຍັງ ມັນສື່ເຖິງຫຍັງຄືເຈົ້າ? ຄຳວ່າໂຄດລາວ ລາວມາກ ມັນໝາຍຄວາມວ່າແນວໃດ? ອັນຄວາມໝາຍຂອງມັນຫັ້ນນະ ຄວາມໝາຍຂອງມັນ ມັນໝາຍຄວາມວ່າແນວໃດ? ຫຼືວ່າມັນເປັນຄຳເວົ້າຂອງເຂົາເຈົ້າທີ່ແບບເຂົາເຈົ້າເວົ້າຫຼິ້ນ ເວົ້າຫຍອກ ເວົ້າຫົວກັນຊື່ໆບໍ? ແບບເຂົາເຈົ້າຄົນແຖວນີ້ຫັ້ນນະ ຄົນທີ່ເຮົາມາເຮັດງານໃນໄທນີ້ ເຂົາເຈົ້າອັນເວົ້າຫຼິ້ນ ເວົ້າຫົວ ເວົ້າຫຍອກກັນຊື່ໆບໍ? ຄຳວ່າລາວມາກນະ. ມາເລົ່າຕໍ່ ມື້ກີ້ມີລູກຄ້າມາ ກໍເລີຍລຸກໄປຂາຍເຄື່ອງໃຫ້ລູກຄ້າເນາະ. ຖາມວ່າຊິເຈົ້າເຄີຍໄດ້ຍິນຄືກັບຂ້ອຍໄດ້ຍິນບໍ່? ຂ້ອຍເຄີຍໄດ້ຍິນມາກ່ອນນັ້ນແຫຼະ ເປັນແບບຄົນມີອາຍຸ ແລ້ວກໍຜູ້ໃຫຍ່ແດ່ເວົ້າຫັ້ນນະ. ຂ້ອຍກໍເລີຍແບບ ຖາມວ່າເຮົາຕອບໂຕ້ ຫຼືວ່າຖຽງເຂົາເຈົ້າບໍ່? ບໍ່ ເຮົາບໍ່ໄດ້ເຮັດຫຍັງເລີຍ ເຮົາມີແຕ່ຮັບຟັງຢ່າງດຽວ. ພໍດີອັນນີ້ຮອບລ່າສຸດ ມາຂາຍລູກຊິ້ນໃຫ້ເຂົາເຈົ້າ ຮອບລ່າສຸດເຂົາເຈົ້າກໍເວົ້າແບບ ເຮົາເປັນຄົນຍ່າງລູກຊິ້ນຢູ່ ແບບຮູ້ສຶກແບບຈຸກໃຈເນາະ ແຕ່ບໍ່ຮູ້ຄວາມໝາຍມັນດອກວ່າ ຄວາມໝາຍມັນສື່ເຖິງຫຍັງ? ຄຳວ່າລາວມາກ ໂຄດລາວເລີຍອະ ກໍຄືແບບ ເຮີ້ຍ ອີ່ຫຍັງວະ ອີ່ຫຍັງແບບນີ້ຫັ້ນນະ. ກໍເລີຍຢາກມາຖາມຄົນວ່າເຄີຍໄດ້ຍິນຄືກັນບໍ່? ເຮົາເປັນຄົນລາວເນາະ ເຮົາກໍແບບຈຸກໃຈແດ່ໜ້ອຍໜຶ່ງ ແຕ່ຖາມວ່າເຮົາເວົ້າຫຍັງບໍ່ ກໍບໍ່ ວ່າຊິບໍ່ມາເລົ່າໃຫ້ຟັງແຫຼະ ແຕ່ມັນໄດ້ຍິນມາສາມສີ່ເທື່ອແລ້ວຫັ້ນນະ. ແຕ່ເທື່ອນີ້ກໍຄືຮອບລ່າສຸດທີ່ມາໄດ້ຍິນ ກໍເລີຍລົງມາເວົ້າໃຫ້ທຸກຄົນຟັງ. ເລື່ອງທີ່ຢາກມາເລົ່າ ແລ້ວກໍມາຖາມທຸກໆຄົນຫັ້ນນະ ກໍຊິປະມານນີ້ແຫຼະ. ໄປເຮັດວຽກກ່ອນ.